ຕ່ວ່າໝູປ່ານີ້ ນີ້ມັນມາຈາກທາງນີ້ທຸກຄົນເນາະ. ນີ້ ມັນມາຈາກທາງນີ້ນະ. ໂອ້ ປາໃຫຍ່ພຸ້ນ ມັນມາຈາກນັ້ນແຫຼະ. ໂອ້ ເຂົ້ານີ້ນະ ເຂົ້າໄຮ່ເຂົາເຈົ້ານະ. ອັນນີ້ນະ ເຂົ້າໄຮ່ສາວຕ້ອຍ ອັນນີ້ນະ. ໂອ້ ພູຜາປ່າໄມ້ທຸກຄົນເອີຍ. ແຖວນີ້ນະ ໝູປ່າຫຼາຍທຸກຄົນ ແຕ່ວ່າເຮົາຈັບມັນບໍ່ໄດ້ຊື່ໆເນາະ ຫຼາຍອີ່ຫຼີແຫຼະ. ເຈັບຊິວນີ້ກໍເຈັບນີ້ ເຈັບອີ່ຫຼີນີ້ ສອງອັນນີ້ ເຈັບແທ້ເຈັບວ່າທຸກຄົນເອີຍ. ເມື່ອຄືນນີ້ນອນເດິກ ບໍ່ໄດ້ຫຼິ້ນໂທລະສັບ ແຕ່ກະຢູ່ໃນບ່ອນນອນຫັ້ນແຫຼະ ກະຄິດຫຼາຍເລື່ອງຫັ້ນນະທຸກຄົນເນາະ. ຄິດເລື່ອງນ້ອງແດ່ເນາະ ນ້ອງຊາຍທຸກຄົນ ຮູ້ນະ ຮູ້ທີ່ວ່າອັນໃຫຍ່ຫັ້ນນະ ມັນແບບ ມັນໜັກແລ້ວທຸກຄົນເອີຍ ປີນີ້ເນາະ. ຖ້າສົມມຸດວ່າເຮົາມີເງິນ 20,000 ບາດ ແລະເຮົາຊິພານ້ອງເຮົາໄປຜ່າຕັດຢູ່ຝັ່ງໄທ ແລະທຸກຄົນຄິດວ່າມັນພໍບໍ່ເນາະ? ເປີດຄລິບມາຢູ່ໄຮ່ຢູ່ປ່າຄືເກົ່າທຸກຄົນເນາະ. ໂອ້ຍ ເນາະ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ສະບາຍດີຍາມເຊົ້າທຸກຄົນ. ຕອນນີ້ກະຊິມາເສຍຫຍ້າມັນຕົ້ນທຸກຄົນເນາະ. ກະດົນແລ້ວບໍ່ໄດ້ມາສວນມັນຕົ້ນນະເນາະ ຫາກະມາມື້ນີ້ແຫຼະ. ກະຄາວຽກຄາງານແດ່ແຫຼະທຸກຄົນເອີຍເນາະ. ບາງເທື່ອກະໄປຫາຖ່າຍຄລິບຖ່າຍຫຍັງຫັ້ນແຫຼະ ກະເລີຍບໍ່ໄດ້ມານະ. ໂອ້ ບັນຍາກາດມື້ນີ້ນະ ແບບວ່າແດດເນາະ. ແດດອີ່ຫຼີອໍຫຼໍ. ເສຍຫຍ້າມັນຕົ້ນທຸກຄົນ. ປ້າ ມັນຕົ້ນເຂົາເຈົ້ານະງາມອີ່ຫຼີ. ມາທຸກຄົນ ດຽວເຮົາກະຊິພາທຸກຄົນໄປເບິ່ງບັນຍາກາດເນາະ ແລ້ວກະຝາກໃຫ້ທຸກຄົນເປັນກຳລັງໃຈໃຫ້ແດ່ເດີ. ຝາກໃຫ້ທຸກຄົນກົດໄລກົດແຊໃຫ້ແດ່ ຄອມເມັນໃຫ້ແດ່ເດີ. ເບິ່ງ ມັນເຂົານະ ງາມອີ່ຫຼີເນາະ. ໂອ້ ເຫັນມັນແນວນີ້ກະມີແຮງໜ້ອຍໜຶ່ງເນາະທຸກຄົນ. ອັນນີ້ເປັນມັນຕົ້ນເຂົາເນາະ ມັນຕົ້ນຫຼານ. ໂອ້ ທາງນີ້ກໍມີແຕ່ແຄມເນາະ. ແມ່ນ ເສຍຫຍ້າມັນ ເສຍຫຍ້າມັນຕົ້ນຈ້າ. ໄປແຖວປ່ານີ້ກໍບໍ່ໄດ້ຍິນສຽງຫຍັງທຸກຄົນ ມີແຕ່ໄດ້ຍິນສຽງນົກ ສຽງຈັກກະຈັ່ນເນາະ ແບບວ່າງຽບຫັ້ນນະ. ໂອ້ ທາງນີ້ແຫຼະ ທີ່ຫຼານບອກວ່າ ໝູທຸກຄົນ ໝູປ່າເນາະ ເບິ່ງຮອຍຕີນມັນນະ ນີ້ ຮອຍຕີນຂອງມັນນະ ກະໃຫຍ່ຢູ່ ມັນຂຸດເບິດຕົ້ນມັນນະທຸກຄົນ. ໄດ້ຍິນຫຼານເວົ້າມື້ນັ້ນວ່າ ສອງສາມຕົ້ນມັນຂຸດເນາະ ແຕ່ວ່າເຮົາມາມື້ນີ້ກໍເຫັນຮອຍຕີນມັນອີກ ມັນໜ້າຈະເຂົ້າ. ມັນເຮັດນະ ມັນກິນອັນນັ້ນທຸກຄົນ ມັນກິນອັນມັນຢູ່ແຖວນີ້ເນາະ ນີ້ເຫັນບໍ່ ມັນຂຸດແຖວນີ້ແຫຼະ. ມັນຊິລອດຢູ່ບໍ່ເນາະທຸກຄົນເອີຍ. ໂອ້ ເຂົ້າໄຮ່ ເບິ່ງເຂົາເຈົ້າ ມັນປົ່ງແລ້ວ ເຂົ້າເນາະ ເຂົ້າເຂົານະ. ແຕ່ວ່າພົ່ນ ເບິ່ງເຂົາ ເຂົາເຈົ້າສີດຢາຂ້າຫຍ້າເນາະ ນີ້ນະ. ຮອດຫຍ້າມັນເຮົາແລ້ວ ນີ້ແຫຼະຫຍ້າມັນເຮົາທຸກຄົນ ສອງເທື່ອແລ້ວເສຍຫຍ້າເນາະ ສອງເທື່ອກັບເທື່ອນີ້ແຫຼະ. ໂອ້ ປາ ທຸກຄົນ ເຫັນຮອຍຕີນໝູປ່ານະ ນີ້ເບິ່ງນີ້ ຫຼາຍອີ່ຫຼີນະ ເຫັນບໍ່? ໂອ້ ຮອຍຕີນໝູປ່າຫຼາຍໂພດທຸກຄົນເອີຍ. ໂອ້ ຈັກຊິເຮັດຈັ່ງໃດລະບາດນີ້ເນາະ ຖ້າວ່າມັນຕົ້ນເຮົາໃຫຍ່ນະ ມັນຊິເຫຼືອບໍ່ທຸກຄົນ? ສອງເທື່ອແລ້ວເສຍຫຍ້າມັນນີ້ກະ ມັນ ຫຍ້າກະປະມານສ່ຳນີ້ເນາະທຸກຄົນ. ຖ້າວ່າແຕ່ເຮົາເຮັດມັນຕົ້ນພັດເຮົາບໍ່ໄດ້ເສຍຫຍ້າເລີຍອະ ມັນກະຈະແບບວ່າມັນຮົກຫັ້ນນະເນາະ. ນີ້ສອງເທື່ອແລ້ວ ກະປະມານນີ້ແຫຼະ. ພໍເຮົາມາກ່ອນແຫຼະ ໄປແຕ່ເຊົ້ານີ້. ຮອດເທິງ ຮອດໃສແລ້ວມັນກະ ໂອ້. ແຕ່ວ່າໝູປ່ານີ້ ນີ້ມັນມາຈາກທາງນີ້ທຸກຄົນເນາະ ນີ້ ມັນມາຈາກທາງນີ້ນະ ໂອ້ ປ່າໃຫຍ່ພຸ້ນ ມັນມາຈາກນັ້ນແຫຼະ. ປີກາຍນີ້ ແຖວອັນບ່ອນນີ້ມັນເປັນອັນນັ້ນຂອງຫຼານເນາະ ເປັນສວນຂອງຫຼານ ແຕ່ກະ ມັນກະບໍ່ລອດຫັ້ນແຫຼະທຸກຄົນເອີຍ ໝູປ່າກິນເນາະ. ປີນີ້ເຮົາອີກເຮັດເນາະ ໂອ້ ເຂົ້ານີ້ນະ ເຂົ້າໄຮ່ເຂົາເຈົ້ານະ ອັນນີ້ນະ ເຂົ້າໄຮ່ສາວຕ້ອຍ ອັນນີ້ນະ. ໂອ້ ພູຜາປ່າໄມ້ທຸກຄົນເອີຍ ແຖວນີ້ນະ ໝູປ່າຫຼາຍທຸກຄົນ ແຕ່ ຕ່ວ່າເຮົາຈັບມັນບໍ່ໄດ້ຊື່ໆເນາະ ຫຼາຍເລີຍແຫຼະ. ຖ້າເຮັດເຮືອນແຖວນີ້ນະ ຄືຊິຄັກ ເບິ່ງຢູ່ໃສກໍເຫັນແບບທຳມະຊາດເບິດຫັ້ນນະທຸກຄົນ. ມາ ດຽວເຮົາຊິມາເສຍຫຍ້າກ່ອນ. ໂອ້ ມັນຕົ້ນພັງເທິງນີ້ກໍບໍ່ງາມເນາະ ຈັກຢູ່ໃສ ຈົກຈັກຢູ່ໃສນັ້ນນະ. ແຖວລຸ່ມນີ້ງາມ. ຜັກນອກ ເຈີແລ້ວ ເຈີຈົກແລ້ວ. ເຈັບຊິວນີ້ກໍເຈັບນີ້ ເຈັບອີ່ຫຼີນີ້ ສອງອັນນີ້ ເຈັບແທ້ເຈັບວ່າທຸກຄົນເອີຍ. ເມື່ອຄືນນີ້ນອນເດິກ ບໍ່ໄດ້ຫຼິ້ນໂທລະສັບ ແຕ່ກະຢູ່ໃນບ່ອນນອນຫັ້ນແຫຼະ ກະຄິດຫຼາຍເລື່ອງຫັ້ນນະທຸກຄົນເນາະ ຄິດເລື່ອງນ້ອງແດ່ເນາະ ນ້ອງຊາຍທຸກຄົນ ຮູ້ນະ ຮູ້ທີ່ວ່າອັນໃຫຍ່ຫັ້ນນະ ມັນແບບ ມັນໜັກແລ້ວທຸກຄົນເອີຍ ປີນີ້ເນາະ ກະເຮົາກະບໍ່ໄດ້ສັງເກດລະດົນ ແຕ່ມື້ນັ້ນເຮົາສັງເກດນະ ມື້ບ່າວຈັນມາຫາເນາະ ເຮົາເຫັນ ຮູນີ້ນະ ມັນເລີ່ມຊິບໍ່ເຫັນຮູແລ້ວເນາະ ທຸກຄົນ ຖ້າວ່າແບບມັນຕັນເລີຍຮູນີ້ນະ ໜ້າຈະບໍ່ໄດ້ຍິນຫຍັງເລີຍເບື້ອງນີ້ນະ. ຄິດໄປຄິດມາກະນອນບໍ່ຫຼັບທຸກຄົນ ກະຈັກຊິເຮັດຈັ່ງໃດເນາະ ຄິດວ່າ ຈັກຊິເຮັດຈັ່ງໃດເນາະ ຢາກໄປຮັກສາ ຢາກໄປຜ່າຕັດກະບໍ່ມີເງິນທຸກຄົນເອີຍເນາະ. ເງິນເຮົາແບບ ຖ້າເຮົາໄດ້ປະມານ 10,000 ຫຼືວ່າ 20,000 ບາດນີ້ ຖ້າເຮົາໄປຮັກສາຢູ່ຝັ່ງໄທ ທຸກຄົນຄິດວ່າມັນພໍບໍ່ເນາະ? ຢາກຜ່າຕັດທຸກຄົນ ຢາກຜ່າຕັດນ້ອງຫັ້ນນະເນາະ ໃຫ້ນ້ອງດີໄວໆ ຫາຍເຊົາໄວໆເນາະ ເນາະ. ນ້ອງກະກຳລັງຊິເປັນບ່າວແລ້ວທຸກຄົນ ແຕ່ກະຫູກະເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນຫັ້ນນະເນາະ. ກະບາງເທື່ອກະມີ FC ເນາະ ຄອມເມັນວ່າ ສາວມອມເຈົ້າຖ່າຍຄລິບນ້ອງຊາຍເຈົ້າແດ່ເນາະ ເພື່ອວ່າມີຜູ້ໃຫຍ່ໃຈດີຊ່ວຍ ເຮົາກະຖ່າຍເນາະ. ເຮົາຖ່າຍກະ ບາງເທື່ອເຮົາເຫັນຄອມເມັນນະເນາະ ຄອມເມັນ ເຂົາຄອມເມັນຫັ້ນນະ ບອກວ່າ ຕ້ອງໄປຜ່າຕັດ ຕ້ອງໄປເຮັດນັ້ນເຮັດນີ້ ເຈົ້າຕ້ອງຮີບຮັກສາ. ແລ້ວເຮົາກໍຄິດຫຼາຍ ບາງທີຄິດໜັກເນາະ ແບບກັງວົນຫັ້ນນະ. ເຮົາກໍຮູ້ຢູ່ວ່າມັນແບບ ມັນອັນຕະລາຍນະທຸກຄົນ ແຕ່ວ່າຈັກຊິເຮັດຈັ່ງໃດເນາະ ເງິນຄຳກໍບໍ່ມີຫັ້ນນະທຸກຄົນເອີຍເນາະ. ບາງເທື່ອເຮົາກໍບໍ່ຄ່ອຍໄດ້ຖ່າຍດອກ ເວລາເຮົາຖ່າຍກໍຄືທີ່ເຫັນຫັ້ນແຫຼະ ແບບມັນອຸກໃຈຫັ້ນນະທຸກຄົນເອີຍ ມັນອຸກໃຈເນາະ. ບາງເທື່ອ FC ຄອມເມັນວ່າ ໂລກອັນນີ້ນະ ມັນອັນຕະລາຍນະ ຕ້ອງຮີບໄປຮັກສາ ແລະເຮົາຄິດຫຼາຍເນາະ. ກະບາງມື້ກະແບບ ເຮົາປ່ອຍວາງຫັ້ນນະທຸກຄົນ ບາງມື້ກະເຮົາພະຍາຍາມແບບບໍ່ໃຫ້ຄິດເລື່ອງອັນນີ້ນະເນາະ ກະຮູ້ຢູ່ແລ້ວວ່າມັນເປັນໄປບໍ່ໄດ້ຫັ້ນນະເນາະ ກະບໍ່ໃຫ້ຄິດເນາະ ແຕ່ມັນກະຕ້ອງມີຈັກມື້ທີ່ຄິດຫັ້ນນະເນາະ ຄິດກັບເລື່ອງອັນນີ້ນະ. ແຕ່ກະຄືມື້ຄືນນີ້ນະ ນອນບໍ່ຫຼັບ ຄິດນະ ຄິດແບບ ໂອ້ຍ ຈັກຊິເຮັດຈັ່ງໃດແຫຼະວະ. ຢາກໃຫ້ນ້ອງຫາຍຈາກໂລກໄວໆນະ. ເຮົາເມື່ອຍທຸກຄົນເນາະ ກະເຫັນທີ່ອັນຢູ່ໃນຄລິບບາງເທື່ອກະມີຄວາມສຸກເນາະ ບາງມື້ກະແບບມັນທຸກໃຈຫັ້ນນະເນາະ ແຕ່ວ່າເຮົາບໍ່ສະແດງອອກຊື່ໆຫັ້ນແຫຼະທຸກຄົນເອີຍເນາະ. ເຮົາກະແບບຕ້ອງລະເລີງ ຕ້ອງຍິ້ມແຍ້ມແຈ່ມໃສຫັ້ນນະ ເຮັດແບບຄືຄົນບໍ່ມີບັນຫາຫຍັງຫັ້ນນະເນາະ ໃນຊີວິດຫັ້ນນະ ແຕ່ຄວາມເປັນຈິງແລ້ວ ໂອ້ໂຫ ຫຼາຍເກີນທຸກຄົນ. ບາງມື້ກະນອນບໍ່ຫຼັບເນາະ ກະຄືຕອນນີ້ກະແບບເຮືອນຂອງອັນບ້ານຂອງເຮົານະ ແບບບໍ່ມີເຂົ້າກິນແດ່ເນາະ ບາງເທື່ອກະຫາເງິນຊື້ເຂົ້າແດ່ ແບບເຮົາຢາກໂຮມເງິນກະໂຮມບໍ່ໄດ້ຫັ້ນນະເນາະ ໄດ້ເງິນກະຊື້ເຂົ້າ ເຂົ້າກະສີ່ເປົາຫ້າເປົາແລ້ວຊື້ນະ ເປົາໜຶ່ງ 600,000 ເນາະ 600,000 700,000. ຖ້າວ່າເຮົາມີເຂົ້າກິນ ບາງເທື່ອໂຮມເງິນມັນອາດຈະໄດ້ຫັ້ນນະທຸກຄົນ. ອັນນີ້ນະ ມືດຕຶບເລີຍອະ ມັນບໍ່ມີທາງອອກເລີຍນະເນາະ. ບາງເທື່ອກະນີ້ແຫຼະ ຂາຍມັນຕົ້ນມັນຊິໄດ້ຢູ່ບໍ່ 10,000 ຫຼືວ່າ 20,000 ນີ້ແຫຼະທຸກຄົນ ຢ້ານແຕ່ບໍ່ໄດ້ເນາະ. ກະຢາກໃຫ້ທຸກຄົນແນະນຳໃຫ້ເນາະ ແລະກະປຶກສາໃຫ້ແດ່ເນາະ. ຖ້າສົມມຸດວ່າເຮົາມີເງິນ 20,000 ບາດ ແລະເຮົາຊິພານ້ອງເຮົາໄປຜ່າຕັດຢູ່ຝັ່ງໄທ ແລະທຸກຄົນຄິດວ່າມັນພໍບໍ່ເນາະ? ດຽວຊິໃຫ້ທຸກຄົນ ດຽວເຮົາຊິແຕະຮູບບ່ອນນີ້ນະ ເຮົາຊິໃຫ້ເປັນອັນຮູບນ້ອງຊາຍຂອງເຮົາເນາະ. ແຕ່ວ່າມື້ນີ້ນ້ອງຊາຍເຮົາບໍ່ມານຳ ຖ້າມາແລ້ວຊິໃຫ້ທຸກຄົນເບິ່ງ ແລະມື້ໜ້າກະຊິເຮັດ ຊິຖ່າຍຄລິບໃຫ້ທຸກຄົນເບິ່ງເນາະ ວ່າມັນເປັນຈັ່ງໃດນະທຸກຄົນ. ໂອ້ຍເນາະ ເຮົາລະເມື່ອຍອີ່ຫຼີທຸກຄົນ ເມື່ອຍສູ້ກັບວຽກກັບງານເນາະ ແລະກະເມື່ອຍນຳຄອບຄົວອີກນະເນາະ. ຄືພໍ່ເຮົາກະຄືໃນຫັ້ນແຫຼະທຸກຄົນເອີຍ ຈັກ ຂ້ອຍກະບໍ່ຮູ້ຊິວ່າຈັ່ງໃດແຫຼະເນາະ. ມາ ດຽວເຮົາກະຊິປິດຄລິບກ່ອນທຸກຄົນ ແລ້ວກະຊິເສຍຫຍ້າມັນຕົ້ນກ່ອນເນາະ ແລ້ວກະຝາກໃຫ້ທຸກຄົນເປັນກຳລັງໃຈໃຫ້ແດ່ເດີ ຝາກໃຫ້ທຸກຄົນກົດໄລກົດແຊໃຫ້ແດ່ ຝາກໃຫ້ທຸກຄົນກົດຕິດຕາມເນາະ. ທີ່ສຳຄັນກະຝາກໃຫ້ທຸກຄົນສະໜັບສະໜູນ ດູໂຄສະນາໃຫ້ແດ່ເດີ ເພື່ອໄດ້ຮັບສ້າງລາຍໄດ້ເນາະ ຈາກຢູທູບເນາະ. ມາ ດຽວໄປກ່ອນທຸກຄົນ ບາຍບາຍ.